ຄັ້ງແລກຂອງສີ່ສາວລາວຢູ່ໄທ, ນາຍຈ້າງພາມາລ່ອງເຮືອ ນັ່ງສະປີດໂບດ ລ່ອງເຮືອກາງແມ່ນ້ຳເຈົ້າພະຍາ ຄືແບບຕື່ນເຕັ້ນສັ່ນໄປເບິດເລີຍເນາະພີ່ນ້ອງເນາະ. ກ່ອນອື່ນກໍຂໍກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະຈ້າ. ມາພົບມາພໍ້ກັບຊ່ອງສາວລາວມະນາວສົ້ມເນາະພີ່ນ້ອງ. ຕອນນີ້ສີ່ສາວລາວເຮົາກະນັ່ງລົດກອບເນາະພີ່ນ້ອງເນາະ, ນັ່ງລົດກອບມາເນາະ, ກະຊິເປັນສະໜາມກອບຕິດກັບແມ່ນ້ຳເຈົ້າພະຍາເນາະພີ່ນ້ອງເນາະ. ແມ່ນ້ຳເຈົ້າພະຍານີ້ກະເປັນຄັ້ງແລກທີ່ເຮົາສີ່ຄົນສາວລາວໄດ້ມາລ່ອງເຮືອ ນັ່ງສະປີດໂບດກາງແມ່ນ້ຳເຈົ້າພະຍາເນາະພີ່ນ້ອງເນາະ. ກະຄືແບບວ່າມາເບິ່ງບັນຍາກາດນຳກັນເນາະພີ່ນ້ອງເນາະ. ຄືແບບວ່າສວຍງາມ ວິວສວຍງາມແຮງເລີຍເນາະຈ້າພີ່ນ້ອງ. ກະຊິເປັນຄັ້ງແລກຂອງເຮົາສີ່ຄົນ ໄປເບິ່ງນຳກັນວ່າຊິຕື່ນເຕັ້ນຕື່ນຕາຕື່ນໃຈສ່ຳໃດເນາະ. ອັນນີ້ກະຊິເປັນບັນຍາກາດຕອນເຮົາຢູ່ຂ້າງບົນເນາະພີ່ນ້ອງເນາະ. ກະຊິມີອັນເພິ່ນອັນອີ່ຫຍັງ ຈັກເພິ່ນຂີ່ອີ່ຫຍັງ ມະນາວເອີ້ນບໍ່ເປັນເນາະພີ່ນ້ອງເນາະ. ຈັກເພິ່ນຂີ່ຫຍັງ ມະນາວເອີ້ນບໍ່ເປັນເນາະ. ຄອມເມັນບອກໄດ້ເດີຈ້າພີ່ນ້ອງວ່າ ອັນນີ້ເຂົາເຈົ້າເອີ້ນຫຍັງເນາະ. ມະນາວບໍ່ຮູ້ເນາະ, ມະນາວບ້ານນອກເນາະພີ່ນ້ອງເນາະ, ບໍ່ຮູ້ເນາະ. ກະເພິ່ນຂີ່ກະເປັນຕາມ່ວນຢູ່ເນາະພີ່ນ້ອງເນາະ. ແຕ່ວ່າສຳລັບມະນາວນີ້ ໂອ້ ເປັນຕາຢ້ານພີ່ນ້ອງເອີຍ, ມະນາວນີ້ຢ້ານ. ແຕ່ເຫັນເພິ່ນຂີ່ເພິ່ນຄືຊິມ່ວນເນາະພີ່ນ້ອງເນາະ. ມະນາວກະບໍ່ຮູ້ເນາະວ່າຄືອີ່ຫຍັງເນາະພີ່ນ້ອງເນາະ. ນີ້ເຮົາກໍມານັ່ງຢືນຄອຍຊົມວິວ. ຕອນນີ້ອັນເຈົ້ານາຍເພິ່ນກໍຊິພາລົງເຮືອເນາະພີ່ນ້ອງເນາະ, ລົງເຮືອ ລ່ອງເຮືອເນາະພີ່ນ້ອງເນາະ, ລົງໄປເບິ່ງເນາະ. ມະນາວກໍຄິດວ່າເພິ່ນຊິພາມາຊົມສະໜາມກອບເນາະ ຊື່ເນາະພີ່ນ້ອງເນາະ. ແຕ່ມະນາວກໍມາ ພໍມາຮອດແລ້ວພັດວ່າໃຫ້ລົງເຮືອເນາະພີ່ນ້ອງເນາະ, ລົງເຮືອ ລົງເຮືອໄປອັນລ່ອງເຮືອເບິ່ງແມ່ນ້ຳເຈົ້າພະຍາເນາະ. ມະນາວກໍຫື ຕົກໃຈເບິດເນາະພີ່ນ້ອງ, ໃຈສັ່ນເນາະພີ່ນ້ອງເນາະ. ຄືເປັນຄົນຂີ້ຢ້ານນ້ຳຢູ່ແລ້ວເນາະພີ່ນ້ອງ, ມະນາວເປັນຄົນຂີ້ຢ້ານນ້ຳຢູ່ແລ້ວ. ມະນາວວ່າຍນ້ຳບໍ່ເປັນ ລອຍນ້ຳບໍ່ເປັນເນາະພີ່ນ້ອງ, ກໍເລີຍຊິແບບວ່າເປັນຄົນຂີ້ຢ້ານນ້ຳແດ່ເນາະພີ່ນ້ອງ. ວ່າແຕ່ລົງເຮືອເນາະ, ລົງຮອດກ້າວຂາລົງເຮືອກະຂາສັ່ນຂາລອຍເລີຍເນາະພີ່ນ້ອງເນາະ, ໃຈເຕັ້ນຕຸບຕັບຕຸບຕັບເນາະພີ່ນ້ອງເນາະ, ເປັນສີສັ່ນໆເນາະ. ກະເບິ່ງໝູ່ເພິ່ນກະຢ້ານຢູ່ຫາງທຳມະດາເນາະ, ແຕ່ມະນາວຮູ້ສຶກວ່າມະນາວນີ້ຢ້ານແຮງເລີຍເນາະຈ້າພີ່ນ້ອງ. ກໍຄືບັນຍາກາດໃນເຮືອກໍຊິວ່າ ໂອ້ຍ ຢູ່ກາງແມ່ນ້ຳຫັ້ນນາພີ່ນ້ອງ. ຕອນນີ້ກໍເລີ່ມແລ້ວເນາະພີ່ນ້ອງ, ເລີ່ມສະຕາດເຮືອອອກແລ້ວເນາະ, ເລີ່ມສະຕາດເຮືອອອກໄປແລ້ວເນາະ. ກໍຄືຊິແບບວ່າ ໂອ້ຍ ໃຈກໍຊິແບບວ່າຫວ່າງເວ ໃຈສັ່ນແດ່ຈັກໜ້ອຍເນາະພີ່ນ້ອງເນາະ. ກໍຄືແບບວ່າ ໂອ້ຍ ໃຈຊິຫຼຸດຊິຂາດນຳຫັ້ນນາພີ່ນ້ອງ, ແບບວ່າບໍ່ໄດ້ຕື່ນເຕັ້ນດອກພີ່ນ້ອງ. ສັ່ນຢ້ານຫຼາຍກວ່າເນາະ. ຄືແບບວ່າແມ່ນ້ຳນີ້ກໍຄືແບບວ່າກວ້າງແຮງເນາະພີ່ນ້ອງ, ກໍຄືແບບວ່າເຮືອສະປີດໂບດຫັ້ນນາພີ່ນ້ອງ, ລົງໄປຢູ່ກາງແມ່ນ້ຳເຈົ້າພະຍາຫັ້ນນາ, ກໍຊິແບບວ່າ ໂອ້ຍ ບໍ່ຢາກຄິດສະພາບເລີຍເນາະພີ່ນ້ອງ. ຄິດໄປເບິດທຸກສິ່ງທຸກຢ່າງເລີຍຕອນນັ່ງໃນເຮືອເນາະ, ຄິດວ່າ ໂອ້ ຖ້າແຜ່ນດິນໄຫວຕອນຢູ່ໃນເຮືອກາງແມ່ນ້ຳເຈົ້າພະຍາຊິເປັນແນວໃດເນາະ, ຄິດວ່າ ໂອ້ຍ ຖ້າເຮືອຂວ້ຳລົງນີ້ຊິເປັນແນວໃດເນາະ, ພໍ່ແມ່ຢູ່ທາງບ້ານ ຄອບຄົວຢູ່ທາງບ້ານຊິເປັນແນວໃດເນາະຫັ້ນນາ, ເຮືອຂວ້ຳລົງນີ້ຊິລອດບໍ່ເນາະ. ຄືແບບວ່າຄົນບໍ່ເຄີຍນັ່ງ ຄົນບໍ່ເຄີຍອັນນັ່ງເຮືອອັນແບບນີ້ນະພີ່ນ້ອງ, ກໍຊິຄິດໄປຕ່າງໆນານາເນາະ, ຄິດຕີຕົນໄປກ່ອນໄຂ້ຫັ້ນນະພີ່ນ້ອງ, ພາສາມະນາວ ບ້ານມະນາວເອີ້ນເນາະ, ຄິດໄປຕ່າງໆນານາຫັ້ນນະພີ່ນ້ອງ ວ່າ ເອີ ປະມານນີ້ ຢ້ານເປັນແນວນັ້ນ ຢ້ານເປັນແນວນີ້, ຫາງເລື່ອງບໍ່ທັນເກີດ ຫາງຄິດໄປກ່ອນນະພີ່ນ້ອງ, ຢ້ານໄປກ່ອນນະເນາະຈ້າ. ຕອນນີ້ເຮົາສີ່ຄົນກໍແບບວ່າລົມຕີໜ້າ ລົມຕີຕາ ຄືແບບວ່າລົມແຮງເລີຍພີ່ນ້ອງ, ແສບຫູແສບຕາ ແສບໄປເບິດເລີຍເນາະ, ເພາະວ່າລົມຕີຕານະພີ່ນ້ອງ, ຄືແບບວ່າແສບແຮງ. ແລ້ວກະເຮືອກໍຊິແບບວ່າມີການແບບວ່າເດ້ງດຶງເດ້ງດຶງຫັ້ນນະພີ່ນ້ອງ, ກໍເປັນຕາຢ້ານ ເປັນຕາຢ້ານ ເຫັນເຮືອເດ້ງດຶງເດ້ງດຶງນະພີ່ນ້ອງເອີຍ. ມະນາວນະສັ່ນ ມືນະເຊັນແດດໆໆໆ ຢ້ານສັ່ນເນາະພີ່ນ້ອງເນາະ. ກໍຄືແບບວ່າ ໂອ້ ເປັນຕາຢ້ານແຮງຫັ້ນນະຈ້າ, ແບບຕີກັບຄື້ນອັນ ຄື້ນເຮືອຕີກັບຄື້ນນ້ຳຫັ້ນນະພີ່ນ້ອງ, ມັນກໍເລີຍຊິເປັນແບບວ່າເດ້ງດຶງເດ້ງດຶງອະ. ເຮົາກໍຢູ່ໃນເຮືອ ເຮົາກໍຊິເປັນແບບວ່າກະໂດດກະໂດດແດ່ຫັ້ນເນາະຈ້າພີ່ນ້ອງ, ກໍເລີຍແບບເຮັດໃຫ້ຢ້ານຂຶ້ນຫຼາຍກວ່າເກົ່າເນາະພີ່ນ້ອງເນາະ. ນີ້ກໍຊິເປັນບັນຍາກາດແບບວ່າສອງຟາກຝັ່ງເນາະ ແມ່ນ້ຳເຈົ້າພະຍາ, ແລ້ວກໍຊິມີເຮືອເນາະພີ່ນ້ອງ, ມີເຮືອນ້ອຍ ມີເຮືອໃຫຍ່. ແຕ່ຊ່ວງນີ້ຄົນຂັບເຮືອເພິ່ນບອກວ່າ ນ້ຳແມ່ນ້ຳເຈົ້າພະຍານີ້ບົກລົງຫຼາຍເນາະພີ່ນ້ອງເນາະ. ມັນຊິມີຈຸດໜຶ່ງເນາະພີ່ນ້ອງເນາະ, ດຽວຊິພາພີ່ນ້ອງໄປເບິ່ງເນາະ. ຊິມີຈຸດໜຶ່ງ ເພິ່ນວ່າອັນນ້ຳບົກລົງຢືນໄດ້ພຽງແອວນະພີ່ນ້ອງ. ນ້ຳແມ່ນ້ຳເຈົ້າພະຍານີ້ ອັນບົກລົງຫຼາຍຈົນແບບວ່າໄປຢືນນີ້ພຽງແອວເນາະ, ພຽງແອວ ພ ຽງແອວຄົນນະພີ່ນ້ອງເອີຍ. ນີ້ກະມີເຮືອນ້ອຍເຮືອໃຫຍ່ເນາະພີ່ນ້ອງເນາະ ກໍຄືແບບວ່າ ໂອ້ຍ ສອງຟາກຝັ່ງນີ້ສ່ວນຫຼາຍຊິເປັນຮ້ານອາຫານເນາະພີ່ນ້ອງເນາະ ສ່ວນຫຼາຍນີ້ຊິເປັນຮ້ານອາຫານ ຮ້ານອາຫານນີ້ ໂອ້ຍ ຮ້ານໃດກໍຄືແບບວ່າຄົນເຕັມແໜ້ນເຕັມແໜ້ນເລີຍເນາະພີ່ນ້ອງ. ປີນີ້ກະສົງການກະບໍ່ໄດ້ຢຸດ ບໍ່ໄດ້ໄປທ່ຽວໃສເນາະພີ່ນ້ອງເນາະ ບໍ່ໄດ້ຢຸດ ບໍ່ໄດ້ໄປທ່ຽວໃສ ເຮັດງານເນາະພີ່ນ້ອງເນາະ ເຮັດງານເສັດແລ້ວເຈົ້ານາຍກະພາມາລ່ອງເຮືອເນາະພີ່ນ້ອງເນາະ. ກະຊິມີລ່ອງເຮືອ ຫຼືວ່າເພິ່ນອາດຊິພາໄປອີ່ຫຍັງອີກກະບໍ່ຮູ້ເນາະ ກະຝາກພີ່ນ້ອງຕິດຕາມ ກົດໄລກົດແຊ ຕິດຕາມ ຄອມເມັນ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງ ແລ້ວກະຝາກ EP ໜ້ານຳເນາະຈ້າ EP ໜ້ານີ້ຊິໄປຫຍັງກະບໍ່ຮູ້ເນາະ. EP ນີ້ກະຊິເປັນ EP ລ່ອງເຮືອ EP ໜ້ານະ ຊິເປັນ EP ໄປກິນອາຫານຢູ່ໃສກະບໍ່ຮູ້ ຖ້າເບິ່ງນຳກັນເດີຈ້າພີ່ນ້ອງ. ຕອນນີ້ກະຢູ່ກາງແມ່ນ້ຳເຈົ້າພະຍາ ດ້ວຍຄວາມແບບວ່າສັ່ນໄປເບິດທັງຕົວເນາະພີ່ນ້ອງເນາະ ຄືແບບວ່າວ່າຍນ້ຳບໍ່ເປັນຫັ້ນນະພີ່ນ້ອງ ກະເລີຍຢ້ານເນາະຈ້າ. ທີ່ຈິງກະຄືຜູ້ເພິ່ນເຄີຍ ອູ້ຍ ພີ່ນ້ອງ ເຮືອມາແລ້ວສອງຄັນເນາະ ກະຜູ້ເພິ່ນເຄີຍເນາະພີ່ນ້ອງ ຜູ້ເພິ່ນເຄີຍ ຜູ້ເພິ່ນຊິນເນາະພີ່ນ້ອງເນາະ ຜູ້ເພິ່ນວ່າຍນ້ຳເປັນ ເພິ່ນກະຊິບໍ່ຢ້ານປານໃດເນາະພີ່ນ້ອງເນາະ. ແຕ່ສຳລັບມະນາວນີ້ຄືແບບວ່າຄັ້ງແລກໃນຊີວິດເລີຍເນາະ ກະຊິແບບວ່າສັ່ນແຮງອີ່ຫຼີເນາະພີ່ນ້ອງເນາະ. ນອກຈາກແມ່ນ້ຳໃຫຍ່ປານນີ້ ກະທີ່ມະນາວໄດ້ສຳຜັດກະຄືແຄ່ແມ່ນ້ຳຂອງຫັ້ນແຫຼະພີ່ນ້ອງເອີຍ ທີ່ໄດ້ກະນັ່ງເຮືອຂ້າມເນາະ. ຕໍ່ມານີ້ກະຊິເປັນນີ້ແຫຼະ ໜ້າແມ່ນ້ຳເຈົ້າພະຍານີ້ແຫຼະພີ່ນ້ອງເອີຍ ກະຄືແບບວ່າສັ່ນແຮງ ເຮືອກະບໍ່ໄດ້ແມ່ນເຮືອໃຫຍ່ເດ້ພີ່ນ້ອງ ເປັນເຮືອນ້ອຍ ເຮືອສະປີດໂບດຫັ້ນເນາະພີ່ນ້ອງເນາະ. ກະສຳລັບມະນາວກະເປັນຕາຢ້ານຢູ່ເນາະຈ້າ ກະເຮັດແນວໃດຄົນບໍ່ເຄີຍເນາະພີ່ນ້ອງເນາະ ຄົນບ້ານນອກຫັ້ນນະພີ່ນ້ອງ ບໍ່ເຄີຍນັ່ງເຮືອແບບນີ້ເນາະ. ເຄີຍເຫັນແຕ່ນ້ຳມາກ ນ້ຳອັນຖ້ວມຕາມໄຮ່ນາຢູ່ບ້ານເນາະພີ່ນ້ອງເນາະ. ອັນນີ້ມາເຫັນແບບນີ້ ປາດ ພີ່ນ້ອງ ຜັກຕົບຊະວາ ພີ່ນ້ອງ ຜັກຕົບຊະວານີ້ກະຫຼາຍເນາະພີ່ນ້ອງເນາະ. ຄືແບບວ່ານ້ຳກະຊິແບບວ່າເປັນຄື້ນ ເປັນຄື້ນມາເລື້ອຍໆຫັ້ນນະພີ່ນ້ອງ ເປັນຄື້ນ ເປັນຄື້ນມາຕີກັບເຮືອຕະຫຼອດເລີຍເນາະ ກະຊິສັ່ນຫັ້ນນະພີ່ນ້ອງ ກະຊິແບບວ່າ ໂອ້ຍ ໃຈຊິຫຼຸດ ໃຈຊິຂາດຫັ້ນນະພີ່ນ້ອງ. ກະໝູ່ທັງຫຼາຍເພິ່ນກະບໍ່ປານໃດດອກ ແຕ່ສຳລັບມະນາວນີ້ ໂອ້ຍ ພີ່ນ້ອງເອີຍ ພາວະນາຢູ່ໃນໃຈ ຄຸນພໍ່ ຄຸນແມ່ ຄຸນພະພຸດ ຄຸນພະສົງ ຄຸນພະທຳ ມາເບິດໃນໃຈພີ່ນ້ອງເອີຍ. ຄຸນພະພຸດ ຄຸນພະສົງ ຄຸນພະທຳ ຄຸນພໍ່ ຄຸນແມ່ ມາເບິດເລີຍໃນໃຈມະນາວນີ້ ບໍ່ໄດ້ຄິດຫຍັງ ທ່ອງຢູ່ຫັ້ນແຫຼະພີ່ນ້ອງເອີຍ. ນີ້ ເບິ່ງ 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 ບໍ່ໄດ້ຢ້ານປານໃດເນາະພີ່ນ້ອງເນາະ ບໍ່ໄດ້ຢ້ານປານໃດດອກ. ມີຫຍັງກະຄືຈັບໃຫ້ແໜ້ນໄວ້ກ່ອນເນາະ ມີຫຍັງກະຄືຈັບໃຫ້ແໜ້ນໄວ້ກ່ອນ. ມືນີ້ເປັນສີເຊັນໆເນາະ ເບິ່ງໝູ່ແຕ່ລະຄົນຄືຊິວແຮງເນາະພີ່ນ້ອງເນາະ. ແຕ່ສຳລັບມະນາວນີ້ ໂອ້ຍ ບໍ່ໄດ້ຊິວເລີຍພີ່ນ້ອງ ກະຄືແບບວ່າຄຶດແບບຄຶດໄປເນາະ. ມື້ກ່ອນ ກ່ອນໜ້ານີ້ກະເຈີແຜ່ນດິນໄຫວເນາະ ຖ້າມາຄິດເບິ່ງວ່າ ຖ້າແຜ່ນດິນໄຫວຕອນນັ່ງຢູ່ໃນເຮືອນີ້ ໂອ້ຍ ຊິລອດບໍ່ນໍ ຊິລອດບໍ່ນໍ ເນາະພີ່ນ້ອງເນາະ. ກະຄິດຢ້ານຫັ້ນແຫຼະພີ່ນ້ອງເອີຍ ຄິດຢ້ານໄປເບິດເນາະ ຄົນບໍ່ເຄີຍເນາະ. ບັນຍາກາດຄືແບບວ່າງາມແຮງເນາະພີ່ນ້ອງເນາະ ທ້ອງຟ້ານີ້ບໍ່ແດດພີ່ນ້ອງເອີຍ ພໍດີຄຶ້ມໆ ບັນຍາກາດດີເລີຍແຫຼະ ບັນຍາກາດດີເລີຍ ບັນຍາກາດຄຶ້ມໆ ບໍ່ມີແດດ ບໍ່ມີຫຍັງພີ່ນ້ອງ ກະຄືແບບວ່າເໝາະແຮງເນາະ ເໝາະກັບການແບບວ່າລ່ອງເຮືອແຮງເນາະ ເພາະວ່າບັນຍາກາດກະຊ່ວງແລງໆເນາະພີ່ນ້ອງ 4-5 ໂມງແລງ ປະມານນີ້ເນາະຈ້າ. ນີ້ເນາະຈ້າພີ່ນ້ອງ ຈຸດນີ້ຄືຊິແບບວ່າ ຈຸດນີ້ຄືເປັນຈຸດທີ່ແບບວ່າແມ່ນ້ຳເຈົ້າພະຍາພຽງແອວຫັ້ນນະພີ່ນ້ອງ ແຖວໆນີ້ ຈຸດນີ້ເລີຍເນາະ ກະຊິມີເຮືອເນາະ ເຮືອຫາງຍາວບໍ ຫຼືເຮືອອີ່ຫຍັງ ມະນາວກະເອີ້ນບໍ່ເປັນເນາະພີ່ນ້ອງ. ນີ້ເນາະ ກະຄືຈຸດນີ້ກະຊິແບບວ່າ ເຫັນບໍ່ພີ່ນ້ອງ ກາງນີ້ເນາະ ກະຄືແບບວ່າຕື້ນແຮງເນາະ ເພິ່ນສາມາດຢືນໄດ້ເນາະພີ່ນ້ອງ ສາມາດຢືນ ສາມາດຍ່າງໄດ້ ຕື້ນໆເນາະພີ່ນ້ອງເນາະ. ຄືແບບວ່າບໍ່ໄດ້ເລິກເລີຍເນາະ ແມ່ນ້ຳເຈົ້າພະຍາບົກລົງຫຼາຍເຕີບເນາະ ກະຄືແບບ ໂອ້ຍ ອອນຊອນນ້ຳຢູ່ເດ້ພີ່ນ້ອງ ແຕ່ກະຄິດຢ້ານຢູ່ເດ້ພີ່ນ້ອງເນາະ. ກະຕອນນີ້ກະຊິຫວນຫົວເຮືອກັບເນາະພີ່ນ້ອງເນາະ ກັບໄປທີ່ຝັ່ງທີ່ເຮົາກັບມາເນາະພີ່ນ້ອງເນາະ ກະຊິນັ່ງເຮືອກັບໄປລະພີ່ນ້ອງ. ນີ້ກະຊິເປັນເຮືອນ້ອຍໆພີ່ນ້ອງ ເພິ່ນກະເກັ່ງເນາະພີ່ນ້ອງເນາະ ເພິ່ນເກັ່ງແຮງເລີຍ ເພິ່ນ ໂທ້ ມະນາວເຫັນຄືແບບເພິ່ນເກັ່ງແຮງເລີຍ ເຮືອນ້ອຍໆ ເພິ່ນສາມາດແບບຂັບໄດ້ປິວ ມັກໄວໆຫັ້ນນະພີ່ນ້ອງ. ແຕ່ສຳລັບມະນາວ ວ້າ ຕົບມືໃຫ້ເລີຍວ່າເພິ່ນເກັ່ງແຮງເລີຍ ເພິ່ນຂີ່ເຮືອໄດ້ ຄືວ່າແຫຼະ ເພິ່ນຊິນເນາະພີ່ນ້ອງເນາະ ເພິ່ນຊິນ ເພິ່ນເກັ່ງແລ້ວເນາະ ເພິ່ນກະຊິແບບວ່າ ໂອ້ ບໍ່ຢ້ານດອກສ່ຳນີ້ນະ ເພິ່ນຢູ່ກັບນ້ຳເປັນປະຈຳຫັ້ນນະພີ່ນ້ອງ ເພິ່ນຊິນ. ຊິນເນາະ ເພິ່ນກໍຊິບໍ່ຢ້ານ. ສຳລັບມະນາວນີ້ ໂອ້ຍ ຢ້ານແຮງເລີຍເນາະ ພີ່ນ້ອງເນາະ. ນີ້ກໍຊິເປັນໃກ້ໆຊິຮອດຝັ່ງແລ້ວເນາະ ຄືແບບລະເລີງກັນແຮງ ຫົວຫຍຸ້ງຫົວຟູກັນເລີຍເນາະ ພີ່ນ້ອງ ຫົວຫຍຸ້ງຫົວຟູ ຫົວຫຍຸ້ງຫົວຫຍອງກັນເລີຍ ລົມພັດລົມເພເນາະຈ້າ. ເຮົາກໍໃສ່ຊຸດພະນັກງານມາເນາະ ພີ່ນ້ອງ ມື້ນີ້ກໍ ອັນນີ້ກໍຄືຊຸດພະນັກງານເຮົາ ເພາະວ່າເຮົາບໍ່ໄດ້ຢຸດງານເນາະຈ້າ. ກໍຄືໃສ່ຊຸດພະນັກງານມາແຫຼະພີ່ນ້ອງ. ອັນນີ້ກໍຊິຮອດຝັ່ງແລ້ວເນາະ ພີ່ນ້ອງເນາະ ໃກ້ຊິຮອດຝັ່ງ ໃກ້ຊິໄດ້ຈອດຝັ່ງແລ້ວເນາະ ກໍຄືຊິແບບວ່າ ໂອ້ຍ ກະຊິໂລ່ງໃຈແຫຼະພີ່ນ້ອງເອີຍ ໃກ້ຊິຮອດຝັ່ງແລ້ວ ຄືແບບດີໃຈແຮງວ່າ ໂອ້ຍ ລອດແລ້ວ ລອດແລ້ວຫັ້ນນະພີ່ນ້ອງ. ພາວະນາແຕ່ວ່າ ໂອ້ຍ ຂໍໃຫ້ຮອດຝັ່ງ ຂໍໃຫ້ຮອດບ່ອນຈອດເຮືອໄວໆແດ່ທ້ອນເນາະ. ມະນາວກໍໄດ້ແຕ່ພາວະນາເນາະ ເພາະວ່າຢ້ານນະພີ່ນ້ອງເອີຍ. ນີ້ຜັກຕົບຊະວາຄືແບບຫຼາຍແຮງເລີຍເນາະພີ່ນ້ອງ. ຜັກຕົບຊະວານີ້ ໂອ້ຍ ແບບຫຼາຍແຮງ ແບບໜາແຮງເລີຍບ່ອນນີ້ເນາະ. ແຕ່ກະອັນນີ້ກະ ຫຼືເປັນເຮືອ ເຮືອຫຍັງກໍບໍ່ຮູ້ເນາະພີ່ນ້ອງເນາະ. ແລ້ວກໍຊິມີເຮືອຂົນສິນຄ້າ ເຮືອໃຫຍ່ໆຂົນສິນຄ້ານະພີ່ນ້ອງ. ບໍ່ຮູ້ວ່າເພິ່ນຂົນຫຍັງ ແຕ່ຮູ້ແຕ່ວ່າເປັນເຮືອຂົນສິນຄ້າເນາະພີ່ນ້ອງເນາະ. ກໍຄືມະນາວໄດ້ມາພາກເອົາເນາະພີ່ນ້ອງເນາະ ເພາະວ່າມັນສຽງລົມຕີແຮງເນາະພີ່ນ້ອງເນາະ ຄຸຍກັນບໍ່ຮູ້ເລື່ອງເນາະ. ກໍໄດ້ມານັ່ງພາກໃຫ້ພໍ່ແມ່ພີ່ນ້ອງ FC ຟັງເນາະ ວ່າຊິໄດ້ເຂົ້າໃຈເນາະ ວ່າປະມານນີ້ເນາະ. ເພາະວ່າຄຳບໍ່ພາກນີ້ບໍ່ຮູ້ເລື່ອງແນ່ນອນພີ່ນ້ອງເອີຍ ບໍ່ພາກເອົາເນາະ. ນີ້ກໍຊິເປັນເຮືອເນາະພີ່ນ້ອງ ເຮືອຂົນສິນຄ້າ ຄືແບບໃຫຍ່ແຮງເນາະພີ່ນ້ອງ. ປາດ ຄືແບບສຸດຍອດແຮງເລີຍນະພີ່ນ້ອງ. ປາດ ເຮືອຂົນສິນຄ້າແບບ ຈັກອີ່ຫຍັງ ໂຕອີ່ຫຍັງແບບໃຫຍ່ແຮງນະ ບໍ່ສາມາດຈົມເລີຍນະ. ບໍ່ຈົມເລີຍອະພີ່ນ້ອງ ຄືແບບວ່າສຸດຍອດເລີຍ ເຮືອຂົນສິນຄ້ານີ້. ຕອນນີ້ກະ ໂອ້ ຫົວຫຍຸ້ງຫົວຫຍອງຫົວຟູ ເສື້ອກະປິວພີ່ນ້ອງ ເສື້ອກະປິວເປັນແຖວໄປເລີຍເນາະ ຄືແບບວ່າລົມແຮງອະພີ່ນ້ອງ ແສບຕາແບບບັກຄັກເລີຍເນາະ. ອັນນີ້ກໍພະອາທິດກຳລັງຊິຕົກດິນເນາະພີ່ນ້ອງເນາະ. ໂອ້ ຄືແບບສວຍງາມແຮງເລີຍເນາະ ພະອາທິດແບບກຳລັງຊິຕົກດິນເນາະ ສະທ້ອນກັບອັນແມ່ນ້ຳເຈົ້າພະຍາ ກໍຄືແບບວ່າສວຍງາມແຮງເລີຍເນາະຈ້າພີ່ນ້ອງ. ກະຂໍຝາກພໍ່ແມ່ພີ່ນ້ອງເດີຈ້າ ກົດໄລກົດແຊ ຕິດຕາມ ຄອມເມັນ ເປັນກຳລັງໃຈ ເບິ່ງໂຄສະນາໃຫ້ມະນາວແດ່ເດີຈ້າພີ່ນ້ອງ. ກໍຄືມາຮອດແລ້ວເນາະພີ່ນ້ອງນີ້ເນາະ ຊິໄດ້ລົງແລ້ວເນາະ. ກໍຊິມີປ້ຳນ້ຳໝອກນ້ຳມັນຢູ່ເດ້ພີ່ນ້ອງ ກາງນ້ຳນີ້ ບ່ອນອັນທ່າເຮືອນີ້ຊິມີປ້ຳນ້ຳມັນນຳເນາະຈ້າພີ່ນ້ອງ. ມະນາວກໍເພິ່ງຊິເຄີຍເຫັນ ເພິ່ງຊິເຄີຍເຫັນເນາະພີ່ນ້ອງເນາະ. ກໍເປັນປະສົບການ ເປັນແບບປະສົບການອີກຢ່າງໜຶ່ງທີ່ໄດ້ມານັ່ງເຮືອເນາະ. ກໍຊິຂໍຈົບຄລິບສ່ຳນີ້ກ່ອນເນາະຈ້າ ພໍ້ກັນຄລິບໜ້າ. ກໍສະຫວັດດີສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກທຸກຄົນເດີຄ່ະເດີ. ບາຍບາຍ ພໍ້ກັນໃໝ່ຄລິບໜ້າເດີຈ້າ. ຂອບຄຸນຫຼາຍໆຈ້າ ທີ່ເປັນກຳລັງໃຈໃຫ້ຈ້າ.